ສະບາຍດີອາຈານເນາະ, ເພື່ອໃຫ້ອາຈານສາມາດເບິ່ງວິດີໂອຄືນໃນການນຳໃຊ້ໂກໂບເນາະ, ຂ້າພະເຈົ້າໄດ້ເຮັດເປັນວິດີໂອໄວ້ເນາະ ໄວ້ນຳສະເໜີ. ອັນນີ້ແມ່ນໜ້າຕ່າງຂອງໂກໂບ ທີ່ວ່າເຮົາໃຊ້ຄອມພິວເຕີເນາະ, ຫຼັງຈາກທີ່ວ່າເຮົາໄດ້ລົງທະບຽນ ແລ້ວກະເຮົາໄດ້ລັອກອິນເຂົ້າໄປເນາະ, ໜ້າຕ່າງມັນຈະເປັນແບບນີ້ເນາະອາຈານເນາະ. ແລະຈະນຳສະເໜີອັນນີ້ເນາະ, ໂຕຢູ່ຊ້າຍມືນີ້ທີ່ວ່າລູກສອນ ທີ່ວ່າເມົາຊີ້ໃສ່ນີ້ແມ່ນເອີ້ນວ່າໂຄງການເນາະ. ໂຄງການກໍໝາຍຄວາມວ່າແບບຟອມຫັ້ນແຫຼະ, ແບບຟອມທີ່ເຮົາເຮັດຫັ້ນແຫຼະ ວ່າມັນມີຈັກແບບຟອມ. ຖ້າບັນດາທ່ານຍັງບໍ່ທັນໄດ້ເຮັດ ມັນກໍຈະບໍ່ໄດ້ມີ ມັນຍັງບໍ່ທັນໄດ້ໂຊຈັກແບບຟອມເນາະ. ອັນນີ້ແຫຼະເນາະ, ໂຄງການກໍເປັນໂຕນີ້ແຫຼະນີ້, ໂຕທີ່ຢູ່ໜ້າທີ່ເຮົາກຳລັງເຫັນນີ້ແຫຼະ, ແບບຟອມຕ່າງໆນີ້ແຫຼະເນາະ, ໂຄງການເນາະ. ເວລາເຮົາກົດມັນກໍຈະເຂົ້າໄປຢູ່ໃນນີ້ແຫຼະເນາະ, ມັນກໍຊິມາເຫັນ ແມ່ນແຫຼະເນາະ, ເຮົາກົດແລ້ວ. ອັນນີ້ແມ່ນໂຄງການທີ່ເຮົາມີເນາະ, ອັນນີ້ແມ່ນລາຍການຄຳຖາມທີ່ເຮົາມີຫັ້ນເນາະ. ແລະໂຕນີ້ເນາະ, ໂຕນີ້ຈະແມ່ນເວລາເຮົາສ້າງຄຳຖາມໃໝ່ຫັ້ນນະ, ແບບຟອມໃໝ່ເນາະ, ເຮົາກໍກົດໃສ່ໂຕນີ້ເນາະ. ກົດມາແລ້ວມັນຈະມີສາມສີ່ໜ້າຕ່າງໃນການສ້າງເນາະ. ໂຕນີ້ແມ່ນເລີ່ມການສ້າງແບບຟອມໃໝ່ເນາະ, ໂຕນີ້ແມ່ນໝາຍຄວາມວ່າ ກໍລະນີທີ່ມີຄົນອື່ນສ້າງໃຫ້ອາຈານແລ້ວ ແລ້ວເຂົາສົ່ງເປັນໄຟລ໌ Excel ມາ, ເຮົາກໍສາມາດມາເຂົ້າຢູ່ນີ້ເນາະ, ກົດເຂົ້າຢູ່ນີ້ແລ້ວເຮົາກໍສາມາດເລືອກໄຟລ໌ທີ່ເຂົາສົ່ງມາຫັ້ນເນາະ, ເປັນນີ້. ແລ້ວກໍມັນກໍສາມາດ ມັນຈະມາຢູ່ໃນເຄື່ອງຂອງເຮົາເລີຍເນາະ. ມັນຈະຕ່າງຈາກໂຕນີ້ເນາະ, ໂຕນີ້ແມ່ນເຮົາຈະເຮັດເອງໂຕນີ້. ໂຕນີ້ແມ່ນໝູ່ເຮັດແລ້ວ ແລ້ວເຮົາເອົາມາເຂົ້າເຄື່ອງເຮົາເນາະ, ໝາຍຄວາມວ່າເຮົາຊິບໍ່ໄດ້ຂຽນແບບຟອມຄຳຖາມຫຍັງເລີຍ ເພາະໝູ່ເຮັດແລ້ວເນາະ. ຫຼືວ່າຕົວຢ່າງຂ້າພະເຈົ້າເປັນຄົນເຮັດແລ້ວ ລະສົ່ງໃຫ້ບັນດາອາຈານ, ອາຈານກໍສາມາດເອົາເຂົ້າໄປຟອມອາຈານເລີຍ, ໂຕນີ້ເປັນຂອງອາຈານເລີຍ, ກໍຄ້າຍໆກັບເຮົາກັອບປີ້ເອກະສານຂອງໝູ່ແລ້ວມາໃສ່ຂອງເຮົາຫັ້ນແຫຼະເນາະ. ສ່ວນໂຕນີ້ຖືວ່າບໍ່ເຄີຍໃຊ້ໂຕນີ້ເນາະ, ກໍຊິບໍ່ແນະນຳ, ຄິດວ່າສອງອັນນີ້ກໍພໍແລ້ວເນາະ. ບາດນີ້ສ້າງເນາະ, ໃນການສ້າງນີ້ ກົດເຂົ້າມາທຳອິດມັນຈະມີຊື່ໂຄງການເນາະ, ຊື່ໂຄງການນີ້ກໍໝາຍຄວາມວ່າເປັນຊື່ແບບຟອມຫັ້ນແຫຼະເນາະ. ເຮົາກໍໃສ່ແບບຟອມຊື່ມັນເລີຍ, ແບບຟອມຕິດຕາມ ຕົວຢ່າງເນາະ, ຕິດຕາມການສອນ ປະມານນີ້ເນາະ, ປະຖົມ ຕົວຢ່າງ ເອົາໃສ່ໄປ. ຄຳອະທິບາຍອາດຈະໃສ່ສຳລັບໂຄງການແມ່ນຫຍັງ ຫຼືວ່າ LSDA ຕົວຢ່າງອາຈານມີຫຼາຍໆໂຄງການ, ອາຈານຢ້ານຫຼົງກໍອາດ ສຳລັບອາຈານຢ້ານຫຼົງກໍອາຈານສາມາດໃສ່ຄຳແນະນຳແນວໃດກໍໄດ້ ແລ້ວແຕ່ເຮົາດອກ ຫຼືວ່າບໍ່ໃສ່ກໍໄດ້ເນາະ. ແລ້ວກໍພາກສ່ວນເນາະ, ພາກສ່ວນນີ້ເຮົາອາດຈະໃສ່ສຶກສາກໍໄດ້, ໃສ່ສຶກສາກໍໄດ້. ແລ້ວກໍປະເທດນີ້ເຮົາໃສ່ລາວເນາະ, ປະເທດລາວຂອງເຮົາ LMLLLL ນີ້ເນາະ. ອັນນີ້ຖືວ່າເຮົາຕື່ມແລ້ວ ແລ້ວເຮົາກໍສາມາດໃສ່ສ້າງໂຄງການເນາະ, ແບບຟອມຫັ້ນແຫຼະເນາະ. ປຶບ ມາເປັນແບບນີ້, ມັນຈະເປັນແບບນີ້ເນາະອາຈານເນາະ. ມີແຕ່ ອັນນີ້ໝາຍຄວາມວ່າຍັງບໍ່ທັນໄດ້ມີຈັກຄຳຖາມເນາະ. ຕົວຢ່າງເຮົາຊິເຮັດຄຳຖາມໂຕທີໜຶ່ງ ກົດເຂົ້ານີ້ເນາະອາຈານ. ຄຳຖາມໂຕທີໜຶ່ງ ຕົວຢ່າງເຮົາໃສ່ວ່າເມືອງເນາະ, ຕົວຢ່າງເນາະ, ຕົວຢ່າງມີຫຼາຍເມືອງເດ້, ຊື່ເມືອງຊະເນາະ, ຊື່ເມືອງເນາະ. ແລ້ວກໍກົດເພີ່ມຄຳຖາມ ແລ້ວອາຈານຕ້ອງມາເລືອກວ່າຊື່ເມືອງນີ້ຊິເປັນແນວໃດເນາະ. ຊິເອົາໄປໄດ້ໜຶ່ງ ໂຕນີ້ແມ່ນເລືອກໄດ້ໜຶ່ງຄຳຕອບ. ໂຕນີ້ໜຶ່ງຄຳຕອບໝາຍຄວາມວ່າມັນມີສີ່ຫ້າເມືອງ, ຕົວຢ່າງມີສົບເບົາ, ຊຽງຄໍ້, ເມືອງແອດ, ວຽງ ແມ່ນຫຍັງ ເມືອງຫົວເມືອງຫຍັງຕ່າງໆ. ແລ້ວອາຈານໃຫ້ເລືອກເອົາເມືອງໜຶ່ງ, ເອົາຕົວຢ່າງເລີຍກັນເນາະ. ເອົາ ກົດໂຕນີ້, ເອົາສົບເບົາໂຕນີ້, ກົດໂຕນີ້ ໝາຍຄວາມວ່າເລືອກໄດ້ຂໍ້ດຽວ, ເຊິ່ງມີຫຼາຍເມືອງ ກໍຢ່າງເມືອງແອດຊະ, ເອົາກ່ອນແອດ ແອດ ສົບເບົາ, ເອົາສອງເມືອງລະຢ່າເນາະ, ສົບເບົາ. ອັນນີ້ເລືອກເອົາຫຼາຍໆ ຫຼາຍໆກໍໄດ້ດອກ, ຫຼື ເອົາຊຽງຄໍ້ ຊຽງຄໍ້ເນາະ. ໂອເຄ ຊຽງຄໍ້ເນາະ ຫຼືວ່າເປັນຊື່ໂຮງຮຽນກໍໄດ້ເນາະ. ອັນນີ້ຖືວ່າແລ້ວເດ້ ໂຕນີ້ສຳລັບຄຳຖາມທີໜຶ່ງ. ເວລາເລືອກເຂົາກໍຊິເລືອກເມືອງ add ຕົວຢ່າງເນາະ. ບັດນີ້ຄຳຖາມໂຕຕໍ່ໄປ ອາຈານກົດບວກຄືເກົ່າເນາະ. ເປັນຫຍັງບັດນີ້? ຊື່ໂຮງຮຽນ ຕົວຢ່າງເນາະ ເພາະເຮົາຊິລົງຕິດຕາມ ເຮົາຕ້ອງເປັນໂຮງຮຽນເດ້ ຊື່ໂຮງຮຽນ. ຖ້າມັນມີອັນຫຼາຍໂຮງຮຽນກະ ອາຈານກະສາມາດໃສ່ຫຼາຍໆໄດ້ ແລ້ວແຕ່ເນາະ. ຖ້າມີ 20 ອາຈານກະຂຽນຮອດ 20 ພຸ້ນແຫຼະ ໂຮງຮຽນໜຶ່ງ ໂຮງຮຽນສອງໄປ ຮຽນໜຶ່ງ ຫຼືວ່າສອງ ສາມໄປເນາະ. ຈົນຮອດ 20 ໂຮງຮຽນທີ່ມີພຸ້ນແຫຼະເນາະ ປານນີ້ເນາະ. ແລ້ວເນາະ ບັດນີ້ຄຳຖາມຕໍ່ໄປອີກເນາະ. ຄຳຖາມຕໍ່ໄປນີ້ ຊື່ຄູ ຕົວຢ່າງ ຊື່ຄູເນາະ ຊື່ໂຮງຮຽນ ແລ້ວກໍຊື່ຄູເດ້. ອັນນີ້ແມ່ນຂໍ້ມູນທົ່ວໄປ ຊື່ຄູສອນເນາະ ຕົວຢ່າງ ຊື່ຄູສອນ ຕຶກເຂົ້າໄປ. ຊື່ຄູສອນນີ້ເຮົາສາມາດ ເຮົາຈະເລືອກເປັນແບບນີ້ ຂໍ້ຄວາມ ໂຕນີ້ແມ່ນສາມາດຂຽນເອງ ໃຫ້ຜູ້ຕອບສາມາດຂຽນເອງເນາະ. ໂຕສັນຍະລັກ A B C ນີ້ ໂຕນີ້ແມ່ນເຮົາຂຽນຄຳຕອບໄວ້ແລ້ວ ແຕ່ວ່າໃຫ້ເຂົາເລືອກເອົາຄຳຕອບຢູ່ນີ້ເນາະ. ຕົວຢ່າງເຮົາເອົາໂຕນີ້ເດ້ເນາະ ມີ A B C ນີ້ສະແດງວ່າອັນຜູ້ຕອບຕ້ອງໄດ້ຂຽນເອງ ເພາະວ່າເຮົາບໍ່ຮູ້ຈັກຊື່ເຂົາເດ້. ຄຳຖາມໂຕຕໍ່ມາກະ ຄູສອນຈັກຂັ້ນ ຕົວຢ່າງເນາະ ອັນນີ້ສົມມຸດຊື່ໆດອກ ຄູສອນຈັກຂັ້ນຮຽນ ຈັກຂັ້ນຮຽນເນາະ ໃສ່ຈຳນວນຂັ້ນຮຽນທີ່ສອນເນາະ ນີ້ກໍໄດ້ ນວນຂັ້ນຮຽນທີ່ສອນເນາະ ຕົວຢ່າງ ຕິກເພີ່ມຄຳຖາມ ໂຕນີ້ກັບໂຕນີ້ເຮົາໃສ່ເລີຍເນາະ. ບັດນີ້ເຮົາມາລອງໃສ່ໂຕນີ້ ໂຕນີ້ມັນເລືອກຫຼາຍຄຳຕອບ ເລືອກຫຼາຍຄຳຕອບໝາຍຄວາມວ່າ ຄືຕົວຢ່າງໃນຄຳຖາມນີ້ ໝາຍຄວາມວ່າຄູຜູ້ດຽວຫັ້ນລາວສອນຫຼາຍຫ້ອງ ລາວສາມາດເລືອກໄດ້ຫຼາຍຄຳຕອບເນາະ. ນີ້ ເຮົາສາມາດໃສ່ໂຕນີ້ ຕົວຢ່າງວ່າ ປ.1 ຫຼືວ່າຕອບເລືອກໝົດກໍໄດ້ ໂຕນີ້ຫັ້ນນະ ເພາະວ່າສາມາດເລືອກໄດ້ຫຼາຍເດ້. ປ.1 ປ.2 ເນາະ ຕົວຢ່າງລາວສອນຫຼາຍຫ້ອງແບບນີ້ນະ ໃນຂໍ້ນີ້ສາມາດເລືອກຫຼາຍຄຳຕອບ ປ.2 ຫຼືວ່າ ປ.3 ເນາະ. ອັນນີ້ເຮົາສາມາດກົດໂຕນີ້ ມັນຈັ່ງສາມາດເພີ່ມຕົວເລືອກໄດ້ເນາະ ກົດບວກຢູ່ລຸ່ມນີ້ເນາະ ຫຼືວ່າ ປ.4 ຕົວຢ່າງ ປະມານນີ້ ປ.5 ອີກເນາະ. ສະແດງວ່າໂຮງຮຽນນີ້ມີລາວຜູ້ດຽວສອນເນາະ. ໂອເຄ ແລ້ວໄປເນາະ ສ້າງຄຳຖາມ ກົດໂຕນີ້ອີກ. ຄຳຖາມໂຕຕໍ່ມາແມ່ນຫຍັງອີກ? ສ່ວນຫຼາຍເຮົາຈະຖາມຈຳນວນນັກຮຽນເນາະ ຈຳນວນນັກຮຽນ ນັກຮຽນ ຕົວຢ່າງ ອາຈານກໍກົດເພີ່ມຄືເກົ່າ. ຈຳນວນນັກຮຽນນີ້ ເວລາຕອບມັນຕ້ອງຕອບເປັນຕົວເລກເນາະ ເວລາເຮົາໃສ່ ເຮົາຕ້ອງໃສ່ຕົວເລກນີ້ເນາະ ຈຳນວນນັກຮຽນ ຕິກໃສ່ຕົວເລກນີ້ ໂອເຄເນາະ. ເວລາເຂົາຕອບ ໜຶ່ງ ສອງ ສາມ ແມ່ນຕົວເລກ. ວັນທີ ຕົວຢ່າງນີ້ ລົງຕິດຕາມເນາະ ຄຳຖາມຕໍ່ມາ ເອົາ ວັນທີລົງຕິດຕາມ ທີ່ລົງຕິດຕາມ ວັນທີນີ້ກໍແມ່ນໂຕນີ້ ວັນທີແມ່ນໂຕນີ້ເນາະ ອາຈານເນາະ ໃຫ້ເລືອກໂຕນີ້ ມັນຈະບໍ່ຄືກັນແຕ່ລະອັນ ວັນທີໂຕນີ້ ໂຕນີ້ແມ່ນວັນທີແລ້ວກໍເວລາເນາະ ມັນຈະມີໂມງນຳ ແຕ່ຖ້າເຮົາຢາກເອົາແຕ່ວັນທີ ເຮົາກໍເອົາແຕ່ໂຕນີ້ ຕິກໃສ່ໂຕນີ້ເນາະ ເວລາຜູ້ຕອບມັນຈະຂຶ້ນມາໃຫ້ເປັນວັນທີ ເວລາ ຕົວຢ່າງ ເອົາເວລາອີກ ເພີ່ມເຂົ້ານີ້ ແລ້ວກະເວລານ້ອງໃສ່ໂຕນີ້ ໂອເຄ ແມ່ນຫຍັງອີກບາດນີ້ ວັນທີ ເວລາ ຮູບພາບ ຕົວຢ່າງເນາະ ຮູບພາບການສອນ ຕົວຢ່າງວ່າເວລາເຮົາຕິດຕາມ ເຮົາຢາກໄດ້ຮູບພາບນຳ ກົດເຂົ້ານີ້ ຮູບພາບມັນຈະຢູ່ໂຕນີ້ເນາະອາຈານ ເວລາເຮົາຮອດຂໍ້ນີ້ນະ ມັນຈະໃຫ້ເຮົາຖ່າຍຮູບຫັ້ນນະເນາະ ໂຕນີ້ ຫຼືວ່າວິດີໂອ ຕົວຢ່າງ ເອົາ ຢາກໃຫ້ມີວິດີໂອນຳ ວິດີໂອ ແຕ່ສ່ວນຫຼາຍກໍບໍ່ຈຳເປັນດອກ ບັດເຮົາເຮັດຕົວຈິງ ໂຕຮູບພາບວິດີໂອນີ້ ກົດບໍ່ໄດ້ ວິດີໂອເນາະ.